ໄປອັນໂຮງໝໍ ອັນມື້ແລກໆເນາະ ໄປຫ້ອງສຸກເສີນພີ່ນ້ອງ ເພິ່ນກະເຈາະອີກ ໜ້າຕາເນາະ ໂອ້ ແຖວນີ້ບໍ່ຢາກເຫັນປານໃດ ແຖວນີ້ກະມີເບິດແລ້ວເນາະພີ່ນ້ອງ. ສ່ວນຫຼາຍນີ້ກະຕຸ່ມເນາະ ຫັກຄໍນີ້ບໍ່ໄດ້ເຈັບແລ້ວ. ຄົນເຮົາເນາະ ຖ້າບໍ່ເຮັດບໍ່ຫາພີ່ນ້ອງ ຍາມເຈັບຍາມເປັນກະຄືເຫັນເນາະ. ມັນກະຈຳເປັນຫັ້ນແຫຼະພີ່ນ້ອງ ໃນສິ່ງທີ່ຈຳເປັນຄືວ່າຫັ້ນແຫຼະ. ໂດຍ ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ. ໂດຍ ມາພົບພໍ້ກັບນ້ອງລາຕີພີ່ນ້ອງ ພົບພໍ້ຊ່ວງຍາມແລງເນາະ ກະນອນພີ່ນ້ອງ ຊ່ວງຍາມເຊົ້າຍາມເວັນກະພັກຜ່ອນ ແລ້ວກະບໍ່ໄດ້ມາບອກວ່າອາການເປັນແນວໃດເນາະ. ພໍດີຊ່ວງຍາມແລງພີ່ນ້ອງ ມື້ນີ້ອາກາດລົມແຮງເນາະ ລົມຫຼາຍມື້ແລ້ວແຫຼະ ອາກາດປ່ຽນເນາະ. ຊຸມື້ນີ້ກະພີ່ນ້ອງ ບໍ່ໄດ້ໄປໃສ ມື້ນີ້ກະຢູ່ເຮືອນ ມີແຕ່ທາງອ້າຍເກັ່ງເພິ່ນໄປເອົາເຄື່ອງຢູ່ເຕົາຖ່ານເນາະ ເພາະວ່າປະໄວ້ກະຊ້າຢູ່ພີ່ນ້ອງ ຢ້ານປວກກິນເບິດ. ພໍດີມາແລ້ວເພິ່ນກະໄປເອົາເຄື່ອງມາໄວ້ ເພິ່ນຟ້າວໄປເອົາເຄື່ອງແລ້ວກະຈັ່ງມາ ເພາະວ່າມັນກະບໍ່ໄດ້ເປັນຫຍັງແລ້ວພີ່ນ້ອງ. ອາການຕອນນີ້ກະຄືແບບໄຂ້ກະບໍ່ມີເນາະ ກະປົກກະຕິທຳມະດາ ຄີງກະ ຫຼັງຈາກທີ່ມາແຕ່ໂຮງໝໍເນາະພີ່ນ້ອງ ມາແຕ່ໂຮງໝໍວານນີ້ ປະມານຊ່ວງຄ່ຳໆແຫຼະ ເພື່ອມາກະພໍດີ ແລ້ວກະທາງອ້າຍເກັ່ງເພິ່ນກະອອກໄປເອົາອັນເປືອກເຊືອກ ແລ້ວກະເປັນຫຍ້າຍຸບອີ່ຫຍັງນີ້ແຫຼະພີ່ນ້ອງ ມາຕົ້ມອາບເນາະ ເພາະວ່າເຮົາເປັນຕຸ່ມແບບນີ້ ເຮົາກະຕ້ອງອາບປະເພດແບບສະໝຸນໄພທຳມະຊາດເນາະ ກະຫຼາຍໆຢ່າງມາລວມກັນຫັ້ນນະ ແລ້ວກະຍຸບແລ້ວພີ່ນ້ອງ ໃນຂາກະ ຫາມັນກະຊິເຫັນຮອຍເລັກໆນ້ອຍໆຫັ້ນແຫຼະເນາະ. ແຕ່ຮູ້ສຶກວ່າແບບຖ້າວ່າມັນອອກມາ ອອກຢູ່ຕາມລົມແລ້ວມັນຊິຂຶ້ນ ເຮົາກະບໍ່ໄດ້ຄ່ອຍໄດ້ອອກໄປໃສ ຢູ່ແຖວເຮືອນນີ້ແຫຼະພີ່ນ້ອງ. ຕຸ່ມມັນກະຊິເປັນຮອຍດຳໆ ມັນບໍ່ຢາກເຫັນເນາະ ກ້ອງໜ້າມັນບໍ່ໂຟກັສເລີຍ. ແຕ່ເກົ່າມັນກະສີແດງຂຶ້ນຕາມໂຕເນາະ ເຕັມເບິດເລີຍ. ອັນນີ້ກະທັງແມ່ເຖົ້າທັງອ້າຍເພິ່ນຜູກແຂນໃຫ້ ແຕ່ວານນີ້ ຫຼັງຈາກທີ່ມາຮອດເນາະ ບໍ່ໄດ້ໄປໃສ ແລ້ວກະບໍ່ໄດ້ຖ່າຍຄລິບບອກອາການພໍ່ແມ່ພີ່ນ້ອງເນາະ ເພິ່ນຈະເປັນຫ່ວງ. ກະຄໍກະບໍ່ໄດ້ເຈັບແລ້ວພີ່ນ້ອງ ແຕ່ວ່າເວົ້າແຫບໆໜ້ອຍໜຶ່ງ. ແຕ່ວ່າການກິນເຂົ້າກິນນ້ຳນີ້ມັນກະຍັງບໍ່ຮູ້ສຶກເນາະ ດັງເຮົາກະມັນຕາຍນະພີ່ນ້ອງ ເວົ້າແລ້ວກະ ດັງເຮົາມັນບໍ່ໄດ້ກິນອີ່ຫຍັງເລີຍ ມັນກະກິນເຂົ້າບໍ່ແຊບເນາະ ມັນຂິວ. ກະຫຼາຍໆມື້ພຸ້ນແຫຼະ ມັນກະປົກກະຕິເນາະ ເປັນໄຂ້ພີ່ນ້ອງເອີຍ. ກິນກະມັນກະບໍ່ໄດ້ຮູ້ສຶກຫຍັງ ກະກິນໄດ້ຢູ່ ເວັນນີ້ກະ ຫາກໃນຄໍນີ້ເປັນຕຸ່ມອີ່ຫຍັງກະບໍ່ມີແລ້ວເນາະ. ສົບກະແຫ້ງພີ່ນ້ອງ ມັນແຕກ ກະເລີຍເອົາແນວທາເລີຍເຫຼືອມ. ທາງອ້າຍເກັ່ງເພິ່ນບໍ່ຢູ່ ເພິ່ນໄປຫາກິນເນາະ ເພິ່ນໄປຫາກິນແຖວໃກ້ໆນີ້ແຫຼະ ເພິ່ນໄປເລາະຫາຢູ່ຫາກິນກ່ອນວ່າ ບໍ່ໄດ້ໄປຫຼາຍມື້ ເພິ່ນກະໄດ້ຢູ່ແຕ່ກັບເຮົາເນາະ ແລ້ວກະເຮັດນັ້ນນີ້ຢູ່ພີ່ນ້ອງ. ກະໄດ້ພັກຜ່ອນ ບໍ່ໄດ້ໄປໃສ ບາດນີ້ກະໄດ້ຢູ່ເຮືອນ. ອາການກະໄຄແລ້ວພີ່ນ້ອງ ບ່ອນເພິ່ນເຈາະເລືອດເນາະ ຈົນຊ້ຳພີ່ນ້ອງ ຫວ່າງແຂນນີ້ກະໄດ້ ໄປອັນໂຮງໝໍ ອັນມື້ແລກໆເນາະ ໄປຫ້ອງສຸກເສີນພີ່ນ້ອງ ເພິ່ນກະເຈາະອີກ. ບາດມື້ທີ່ໄປຫາອັນ ໄປຄລີນິກຫັ້ນນະ ກະເຈາະອີກໃນຄ່ຳໆມື້ເນາະ ເຈາະເລືອດນະ ເພາະວ່າໄປໃສມັນຕ້ອງໄດ້ຕວດເດ້ ມັນຈັ່ງຮູ້ເນາະ. ເຈາະເທື່ອໜຶ່ງກະປ້າພີ່ນ້ອງ ເຈັບແຮງເນາະ ຕອນນີ້ບໍ່ໄຫວເລີຍ ອັນເອັນເສັ້ນຈົນຊ້ຳເລີຍ. ຖ້າເພິ່ນບໍ່ເຈາະແລ້ວເພິ່ນບໍ່ຮູ້ເດ້. ບ່ອນນີ້ບ່ອນເພິ່ນອັນນະ ເຂັມອັນນີ້ສອງໝ່ອງເນາະ ບ່ອນນີ້ນະຊ້ຳແຮງ. ຕົ້ມນ້ຳພີ່ນ້ອງ ຕອນນີ້ກະຕົ້ມນ້ຳກາບໄມ້ອີ່ຫຍັງຫັ້ນແຫຼະເນາະ ເປັນສະໝຸນໄພທຳມະຊາດ ເຮົາອາບກະດີໄດ໋ ແລ້ວກະຍຸບ ແຕ່ບໍ່ໄດ້ອາບນ້ຳເຢັນເນາະ ເພາະວ່າຢ້ານໄຂ້ຂຶ້ນ ເຮົາກະຕົ້ມອາບນ້ຳອຸ່ນ. ວານນີ້ກະອາບເນາະ ຕອນມາກະຫາກບໍ່ໄດ້ເປັນຫຍັງ ທຳມະດາ. ຖ້າເຮົາບໍ່ອາບແຮ່ງນອນຍາກ ກະເລີຍວ່າຕົ້ມນ້ຳອາບເອົາ. ບໍ່ໄດ້ຄ່ອຍໄດ້ອາບນ້ຳອີ່ຫຍັງພີ່ນ້ອງ ຕຸ່ມກະຂຶ້ນ ອາດຈະເປັນນຳຕຸ່ມອັນນີ້ນຳຫັ້ນແຫຼະ ມັນກະເລີຍຂຶ້ນຮອດໜ້າຕາເນາະ. ໂອ້ ແຖວນີ້ບໍ່ຢາກເຫັນປານໃດ ແຖວນີ້ກະມີເບິດແລ້ວເນາະ ແກະ ເຈັບ. ມັນນັ່ງຢູ່ເຮືອນນີ້ແຫຼະພີ່ນ້ອງ ໄດ້ຍິນສຽງລົດຢູ່ ຈັກເພິ່ນໄປເລາະຫາກິນອີ່ຫຍັງແຖວນີ້ແຫຼະ ໄປຫາເບິ່ງຕັກຕອກຕັກແຕນບໍ. ແມ່ຕູ້ເພິ່ນກໍຫາກໍມາຫວ່າງຄ່ຳນີ້ແຫຼະພີ່ນ້ອງ ພໍດີເຮົາກໍໜຶ້ງເຂົ້າໄດ້ຢູ່ ທາງອ້າຍເກ່ງເພິ່ນດັງໄຟໃຫ້ ແລ້ວກໍໜຶ້ງເຂົ້າຖ້າເພິ່ນ ເພິ່ນໄປຫາອ້າຍມື້ນີ້ ໄປເຮືອນອ້າຍ ເພາະວ່າເຮົາກໍອາການດີຂຶ້ນແຫຼະພີ່ນ້ອງ ເພາະວ່າຕອນແລກໄປຫາຄລີນິກ ເພິ່ນກໍບໍ່ຢາກໃຫ້ໃກ້ແມ່ຕູ້ໄດ໋ ໝໍກໍ ເພາະວ່າຢ້ານຕິດ ມັນເປັນໄຂ້ຫວັດໃຫຍ່ຫັ້ນນະ. ເຮົາກໍພະຍາຍາມ ເພິ່ນພັດຢາກໃຫ້ໄປນອນຢູ່ພຸ້ນ ມັນຈັ່ງເບິ່ງເພິ່ນງ່າຍ ເພິ່ນວ່າໃຫ້ໄປນອນໃກ້ກັນ ເຮົາພັດຢາກນອນຢູ່ພີ້ ແບບພໍໄດ້ບັງແດ່ຫັ້ນນະ. ຕິດ ແຕ່ໄຄແຕ່ບໍ່ໄດ້ຕິດເພິ່ນ ເພິ່ນເປັນກ່ອນໜ້ອຍໜຶ່ງ. ອາການກໍປະມານນີ້ແຫຼະພີ່ນ້ອງ ສ່ວນຫຼາຍນີ້ກໍຕຸ່ມເນາະ ຫາກຄໍນີ້ບໍ່ໄດ້ເຈັບແລ້ວ ກໍບໍ່ໄດ້ເຈັບຕັ້ງແຕ່ມື້ນະ ມື້ນະອາດຈະເປັນກິນອັນ ນ້ຳໝາກພ້າວ ໝາກພ້າວເນາະ ພິດ ເຮົາກໍບໍ່ຮູ້ພີ່ນ້ອງ ກິນແລ້ວກໍພິດ ແລ້ວກໍຄິດເຫັນວ່າ ເອີ ຄືວ່າຫວານເນາະວ່າ ໄອນັ້ນກາງຄືນກໍຈົນບໍ່ໄດ້ນອນ ແລ້ວກໍພໍດີໄປໂຮງໝໍອີກກໍບໍ່ໄດ້ນອນ ເພາະວ່າມັນຄົນຫຼາຍຫັ້ນນະ. ເຮົາພັດສ່ວນຫຼາຍພັດມີແຕ່ນອນໃນເຮືອນນີ້ສອງສາມຄົນເນາະ ມັນກໍບໍ່ໄດ້ອັນນະ ມັນກໍເລີຍນອນບໍ່ຫຼັບພີ່ນ້ອງ. ມາແລ້ວກໍມື້ຄືນນີ້ ປ້າ ນອນຄັກ ນອນຢູ່ຫ້ອງຕົວເອງສະບາຍເນາະ ມັນກໍຫຼັບງ່າຍ. ອັນນະ ຈັກລະແວງຍຸງບໍ່ ຈັກອີ່ຫຍັງຫຼາຍໆຢ່າງ. ໄຄຂຶ້ນແລ້ວ ມີແຕ່ພະຍາຍາມອາບນ້ຳ ແລ້ວກະອາບນ້ຳອຸ່ນ ມັນກະລົງແຫຼະ ສ່ຳນີ້ກະເນາະ. ຍັງແຕ່ອັນຄໍພີ່ນ້ອງ ເຮົາກິນເຂົ້າກິນຫຍັງແບບມັນກະບໍ່ຮູ້ສຶກ ໃນດັງນະ ຂິວໆ ກິນຫຍັງກະ ຟັງເບິ່ງຫຼາຍມື້ພຸ້ນແຫຼະເນາະ ຄືຊິດີຂຶ້ນຢູ່. ຈົນເຈັບປາກເຈັບແຂ້ວ ເພາະວ່າເຮົາບໍ່ໄດ້ຫຍ້ຳເຂົ້າ ຊື່ໆເລີຍ. ມານັ່ງຢູ່ນອກນີ້ເນາະ ກໍທຳມະດາ ບໍ່ໄດ້ລົມປານໃດ ແຕ່ຮູ້ສຶກວ່າເຢັນໆ. ບໍ່ໄດ້ກິນເຂົ້າພີ່ນ້ອງ ກໍແຕ່ເບິ່ງເອງກໍທຳມະດາເນາະ ເພາະວ່າແຕ່ເກົ່າເຮົາກໍຈ່ອຍປົກກະຕິ ມີແຕ່ອາການດີຂຶ້ນ ເພື່ອຈະຊິກິນຄັກໆ ກິນເຂົ້າຄັກໆ. ນີ້ເປັນໄຂ້ເນາະ ກິນບໍ່ໄດ້ແລ້ວ. ເວັນນີ້ກໍຢູ່ເຮືອນ ພໍດີອ້າຍເກັ່ງເພິ່ນໄປເກັບເຄື່ອງມາ ແລ້ວກໍຢູ່ເປັນໝູ່ ຫາເຂົ້າຫາຫຍັງໃຫ້ກິນ. ຊ່ວງນີ້ກໍບໍ່ໄດ້ເຫັນໄປໃສດອກພີ່ນ້ອງເນາະ ກໍຢູ່ເຮືອນ. ແບບແຕ່ເກົ່າກໍແບບນີ້ແຫຼະພີ່ນ້ອງ ເປັນກໍບໍ່ໄດ້ໄປໃສຫຼາຍມື້ເນາະ ບໍ່ສະບາຍເລີຍຈ້ະ. ດີຂຶ້ນພຸ້ນແຫຼະ ເຮັດໄປເຮັດວຽກເຮັດຫຍັງເນາະ ເຮົາກໍຕ້ອງໄດ້ເຮັດວຽກພີ່ນ້ອງ ຖ້າບໍ່ເຮັດກໍບໍ່ໄດ້ເນາະ ເກີດເປັນຄົນ ຄົນເຮົາມັນກໍມີເຈັບມີເປັນພີ່ນ້ອງ ເປັນບາງເວລາເນາະ. ອັນນີ້ກໍບໍ່ໄດ້ເປັນດົນແຫຼະ ເປັນອີກເທື່ອກໍແຮງໆແບບນີ້ແຫຼະ. ຖ້າບໍ່ເປັນເລີຍກໍຄືຊິບໍ່ມີດອກເນາະ ຕ້ອງເຈັບປ່ວຍຢູ່. ອາຍຸນ້ອງລາຕີກໍຊິເຂົ້າອັນ 20 ປີແລ້ວພີ່ນ້ອງ ມັນກໍອາດຈະເປັນ ແລ້ວກໍປີໃໝ່ຫຍັງຊ່ວງຫຼັງໆນີ້ກໍບໍ່ໄດ້ສູນລົດນ້ຳ ບໍ່ໄດ້ໄປວັດເລີຍຊ່ວງໜຶ່ງກະ ເພາະວ່າເຮົາກໍຫາເຮັດວຽກເຮັດຫຍັງ ຊ່ວງໜຶ່ງກະບຸກບືນຢູ່ພີ່ນ້ອງ ແລ້ວກໍບໍ່ໄດ້ມີເວລາໄປເນາະ. ປົກກະຕິແຕ່ເກົ່າກໍຊິໄປສູນລົດນ້ຳອີ່ຫຍັງຢູ່ວັດ ເພາະວ່າແກ້ແຕ່ງແກ້ບະອີ່ຫຍັງເພິ່ນເອີ້ນເນາະ ເພາະວ່າມັນກໍເປັນຊ່ວງຂອງອາຍຸເຮົາຫັ້ນນະ ຊິເຂົ້າອັນ 20 ປີແລ້ວພີ່ນ້ອງ ເດືອນ 8 ຊິເຂົ້າມານີ້ນະເນາະ ເດືອນ 8 ຊິເຂົ້າມານີ້ກໍອາຍຸຮອດ 20 ແລ້ວ. ຊ່ວງໜຶ່ງກໍຜູ້ວົງເພິ່ນກໍບໍ່ສະບາຍເລີຍ ຊ່ວງໜຶ່ງກໍງຽບເລີຍພີ່ນ້ອງ ເຮັດຫຍັງກໍບໍ່ໄດ້ເຮັດເລີຍ. ເພິ່ນກໍ 19 ປີຄືກັນນີ້ແຫຼະເນາະ ແບບເຮົາບໍ່ໄດ້ຄ່ອຍໄດ້ທຳບອກທຳບຸນອີ່ຫຍັງປານໃດຫັ້ນນະ ບາງທີກໍເນາະ ບໍ່ມີເວລາແລ້ວກໍບໍ່ໄດ້ໄປພີ່ນ້ອງ ໃຜກໍເປັນແຫຼະ ເກືອບເດືອນໜຶ່ງກໍບໍ່ເຊົາ ເພິ່ນກໍໄດ້ເປັນຫວັດອັນນະ ໄປໃສກໍບໍ່ໄດ້. ອັນນີ້ຫາຖ້າເປັນແລ້ວກໍກ່ຽວກັບຄໍພີ່ນ້ອງ ແລ້ວມັນກໍຂຶ້ນມາຫາໄຂ້ຢູ່ຊັ້ນພີ້ແຫຼະ. ເພິ່ນເຫົ່າຜູ້ໃດ ແມ່ບັກເຂືອກະເຫຼືອງຫ້ວຍໆຢູ່ຕົ້ນ. ອາການດີຂຶ້ນກ່ອນພີ່ນ້ອງ ກໍຊິໄປຫາເຮັດວຽກອີ່ຫຍັງ. ຕອນນີ້ເຮົາກໍພັກຜ່ອນຢູ່ເຮືອນ ບໍ່ໄດ້ເຮັດຫຍັງເລີຍ. ຈັ່ງໃດກໍນ້ອງລາຕີກໍຂໍຂອບບຸນຂອບຄຸນຫຼາຍໆເນາະ ທີ່ວ່າພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນທີ່ຄອຍເປັນຫ່ວງ ແລ້ວກໍໃຫ້ກຳລັງໃຈເນາະ. ເພິ່ນກໍຖາມທຸກມື້ວ່າເປັນແນວໃດຫັ້ນແຫຼະ ກໍດີໃຈທີ່ວ່າເພິ່ນເປັນຫ່ວງພີ່ນ້ອງ. ກໍດີຂຶ້ນແດ່ແລ້ວເນາະ ອາການກໍຍັງແຕ່ຕຸ່ມ ແລ້ວກໍກິນເຂົ້າບໍ່ແຊບພີ່ນ້ອງ ກໍປົກກະຕິເປັນໄຂ້. ແຕ່ເກົ່າກໍເທົ່າໃດມື້ຈຶ່ງໄດ້ກິນນະ ຍ່າງຢູ່ຊິບໍ່ໄຫວພຸ້ນແຫຼະ. ແມ່ນເພິ່ນມາແລ້ວບໍ? ອັນນີ້ກໍກິນເຂົ້າບໍ່ແຊບ ແລ້ວກໍກັບລີ້ນເຮົາມັນບໍ່ຮູ້ສຶກເນາະ ມັນສຳຜັດອີ່ຫຍັງບໍ່ໄດ້. ຖ້າເຮົາກິນເຜັດໄປນິດດຽວຫັ້ນພີ່ນ້ອງ ແສບເບິດ ແບບບໍ່ຮູ້ສຶກ ແລ້ວກໍມັນແສບປານເດັກນ້ອຍ ແບບກິນເຜັດບໍ່ໄດ້ຫັ້ນແຫຼະ. ຍ່າງກໍຊິເມື່ອຍໆໜ້ອຍໜຶ່ງ ແຕ່ກໍພໍໄດ້ ກໍທຳມະດາເນາະ. ຕຸ່ມຄັນນີ້ກໍລົງແດ່ແລ້ວ ຫຍຸບເລີຍ ອາບນ້ຳມື້ຄືນນີ້ ເພາະວ່າຕອນຢູ່ໂຮງໝໍກໍຍັງທຳມະດາເນາະ ມາຮອດເຮືອນແລ້ວ ເຮົາອາບນ້ຳອີ່ຫຍັງນຳ ມັນກໍຫຍຸບລົງ. ຢູ່ພຸ້ນນະບໍ່ໄດ້ອາບນ້ຳເລີຍເນາະ ຕັ້ງແຕ່ໄປ ມັນເປື້ອນພີ່ນ້ອງ ອາບບໍ່ໄດ້. ເພິ່ນເຫົ່າແລ້ວ ເຫັນແລ້ວກໍ ໄດ້ບໍ່? ເພິ່ນເຫັນແລ້ວເພິ່ນກໍເຫົ່າແຫຼະ ຂະໜົມ. ໄດ້ບໍ່? ຮະ? ແຊບບໍ່ຕັກກະແຕນ? ບໍ່ມີ ລົມ. ຕົ້ມນ້ຳໄວ້ຢູ່ເດ້ຫະ ພົດໆ ນ້ຳຕົວວ່າອັນນັ້ນເຮົາຕົ້ມໄດ້ ຕົ້ມໄດ້ບໍ່? ຕົ້ມໄດ້ ເປືອກອັນນັ້ນຢູ່ໃນຫັ້ນນະ ຕົ້ມໄດ້ ຕົ້ມໄປອາບ ແຊ່ເຊືອກໄວ້ ແລ້ວກໍຊິມາຖອກໃສ່ຕົວເກົ່າໄດ້ບໍ່? ໄດ້ ໄດ້ເນາະ. ແນວແຊ່ໄວ້ຢູ່ໄດ້ເລີຍ. ມັນແຊ່ໄປຫຼາຍມື້ວ່າຍັງບໍ່ເອົາ. ສະບາຍດີເດີພີ່ນ້ອງເດີ. ຍັບອອກ ມີແຕ່ຂີ້ໄມ້ຕິດ. ມີໂຊນ ມີເກີບ ມີກະເຕັມ ໄດ້ເຫຍເບິດຍາມມັນລະ ບໍ່ມີຫຍັງ ມັນລົມເນາະ. ແຖວເຮືອນເຮົາກໍບໍ່ໄດ້ມີແນວຫາພີ່ນ້ອງ ຢູ່ນອກພຸ້ນກະມີແຕ່ບໍ່ຂຽດ ອັນທີ່ວ່າມັນຊ່ວຍເຫັນຢາກຈັບມື້ນັ້ນໄດ້ ໃສ່ ຂຽດບໍ່? ມີຢູ່. ແຕ່ບໍ່ໄດ້ຄິດຢາກແລ້ວພີ່ນ້ອງ ເອົາມາກໍແມ່ເຖົ້າລາວກໍຄິດນຳ ບໍ່ໄດ້ກິນຊ້ຳ ຕາກໄວ້ຢູ່ເຮືອນໄທ ຍັງໃນກະຕຸກນະ ກໍເລີຍບໍ່ຢາກໃຫ້ເພິ່ນໄປປານໃດ ເພາະວ່າຢາກໃຫ້ພັກຜ່ອນ. ຫຼາຍມື້ກ່ອນກໍບໍ່ໄດ້ຢູ່ເລີຍພີ່ນ້ອງ ມັນກໍເມື່ອຍເນາະ ທ່ຽວມາເບິ່ງເຕົາຖ່ານ ແລ້ວກໍທ່ຽວມາເຮືອນແດ່ ທາງນັ້ນກໍມີວຽກ ທາງນີ້ກໍມີແດ່ຫັ້ນນະ. ຖ້າບໍ່ໄດ້ມາເຮືອນກໍມີແຕ່ແລ່ນວຽກຢູ່ພຸ້ນ ໄປເອົາຢານັ້ນກໍເບິດມື້ພີ່ນ້ອງ ຕອນໄປນັ້ນກໍໄດ້ ເພື່ອໄປນັ່ງຖ້າເນາະ ຕ້ອງໄດ້ນັ່ງຖ້າ ເພາະວ່າຄົນຫຼາຍ. ຄົນເຕັມລະບຽງນະ ກໍຊິໄດ້ ໄດ້ ເພິ່ນລາງເທື່ອພັດເພິ່ນລົງຊື່ກັນກໍມີ. ແມ່ນ ຊື່ພໍດີ ນ້ອງລາຕີ ໄດ້ຢູ່. ເຂົາ ຜູ້ເຂົາມາຄອດລູກກໍຊື່ວ່າລາຕີ ບ້ານສົມສະອາດ. ຫ້ອງຄອດລູກນັ້ນກໍຕ້ອງໄປເອົາຢາບໍ? ເອົາຄືກັນ. ບັດຊື່ທາງນີ້ກໍລາຕີ ບ້ານດົງນາຄຳ. ປົກກະຕິມີແຕ່ມີໜ້ອຍໄດ້ຊື່ຄື ເພິ່ນຈັບຢາໃສ່ຜິດ ບໍ? ນີ້ ໄປເອົາຢານີ້ກໍປ້າພີ່ນ້ອງ ຈັກໜ້ອຍກໍທ່ຽວໄປເອົາ ແຕ່ບໍ່ໄດ້ຫຼາຍເນາະ ເປັນຢາສັກ ສັກເຂົ້າອັນ ຊິເວົ້າແລ້ວກໍເສັ້ນເນາະ ແຕ່ວ່າເພິ່ນອັນແທງອັນນີ້ໄວ້ແລ້ວ ແຕ່ວ່າຖ້າແທງໃສ່ໜັງເຮົານີ້ ປ້າພີ່ນ້ອງ ບໍ່ໄຫວເລີຍ. ມັນແບບຢາ ໃສ່ເທື່ອລະສອງສີ່ຫຼອດ ສີ່ຫຼອດເນາະ ເທື່ອໜຶ່ງເນາະ. ເຮົາໄປເອົາຢານະ ມັນມີສອງແບບ ແບບໜຶ່ງນະ ເປັນບັດໄປຍື່ນ ແບບວ່າບ່ອນທາງບ່ອນເຮົາຢູ່ ບ່ອນເພິ່ນເຜົາພຸ້ນນະ ແພດເພິ່ນຊິສົ່ງໄປທາງຄອມທາງຫຍັງນີ້ແຫຼະ. ແລ້ວມັນມີບັດຂຽວ ເຮົາໄປເອົາໄປ ແລ້ວເພິ່ນຊິເບິ່ງໃນຄອມຫັ້ນ ແລ້ວຊື່ຜູ້ນີ້ນະ ຢາຫຍັງ ຢາຫຍັງ. ແລະອີກອັນໜຶ່ງນະ ມັນຊິເປັນບັດ ເປັນເຈ້ຍ ເປັນຈົດໃສ່ຫັ້ນ ໂຕນັ້ນນະ ໂອກາດຜິດບໍ່ຢາກມີ ແຕ່ວ່າໂຕຊິບັດ ເປັນບັດເຮົາ ບັດຊື່ເຮົານີ້ນະ ໄປເອົາໃນຄອມນີ້ມັນຜິດ. ເພິ່ນຈັບຊື່ຜິດເດ້ ຊື່ມັນຄືກັນ ມັນບໍ່ໄດ້ມີຂຽນວ່າລາຍການຢາໃນຊື່ຫັ້ນ ມີແຕ່ຢູ່ຄອມ. ແມ່ນເລີຍ ເພິ່ນຈັບຊື່ໄປ ນາງລາຕີຜູ້ນີ້ກໍໄດ້ເຄື່ອງຂອງຜູ້ຊິໄປຄອດລູກພຸ້ນແຫຼະ. ໃຫ້ໄປສົ່ງຄືນ. ແມ່ນ ໄປສົ່ງຄືນ ໝໍເພິ່ນກໍພາໄປ. ທ່ຽວໄປທ່ຽວມາພີ່ນ້ອງ ໄກເຕີບໄດ໋ ບ່ອນເອົາຢາກໍຊິຢູ່ຄົນລະພາກ ພາກກັນກັນ. ມັນກໍລະ ໂຮງໝໍກໍບັກໃຫຍ່ນີ້ ມັນຫຼາຍ ມັນກໍມີວາງພັກຟື້ນແດ່ພີ່ນ້ອງ ແລ້ວກໍຊິໃກ້ກັບອັນຫ້ອງສຸກເສີນເນາະ ວາງເອົາຢາ. ແຕ່ເກົ່າກໍບໍ່ໄດ້ເປັນພີ່ນ້ອງ ໄປຫາໝໍເນາະ ຕອນຍັງນ້ອຍກໍທຳມະດາ ບັດໃຫຍ່ມາແລ້ວບໍ່ຢາກຢູ່ເລີຍ ເພາະວ່າເຮົາຮູ້ແລ້ວວ່າອັນອີ່ຫຍັງເປັນຫຍັງ ແລ້ວກໍແຕ່ເກົ່າກໍເຄີຍໄປເດ້ ຫາກໄປເບິ່ງເພິ່ນດອກ ບຄົນຮູ້ຈັກຫັ້ນນະ ໄດ້ໄປເອົາຢາໃຫ້ເພິ່ນ ແລ້ວກໍເອົາຜົນຕວດເລືອດໄປຕວດ. ຕອນຍັງນ້ອຍນະ ຫາກວ່າເປັນຄົນໜຶ່ງທີ່ແບບບໍ່ຄ່ອຍອາຍເດ້. ຖ້າຄົນບໍ່ຫຼາຍກໍໄດ້ຢູ່. ແມ່ນ ເຮົາຖາມແຫຼະພີ່ນ້ອງ ບໍ່ໄດ້ຮູ້ເນາະ ເພາະວ່າຕອນນ້ອຍອ່ານໜັງສືບໍ່ເປັນ ອ່ານບໍ່ເປັນ ເພິ່ນຂຽນນະບໍ່ຮູ້ ເພິ່ນກໍຊິຂຽນບອກເນາະວ່າຫ້ອງນັ້ນຫ້ອງນີ້ ແລ້ວກໍພໍເຄີຍໄປແລ້ວກໍຮູ້ບາດນີ້ ບັດເປັນເອງນີ້ກໍໄປບໍ່ໄດ້ແລ້ວພີ່ນ້ອງ ໄຄແຕ່ທາງເພິ່ນກໍຮູ້ຈັກເນາະ ທ່ານໝໍເພິ່ນກໍບອກເນາະ. ແມ່ນ. ບອກກໍ ມັນຄັນຖືກມື້ຫຼາຍຄົນກໍຊິຍາກຢູ່ເດ້. ແມ່ນ. ຈັກເຮົາຈັກຊື່ເຮົາ ເພິ່ນຊິເອີ້ນຍາມໃດ ຢ້ານຫຼົງ ຢ້ານບໍ່ໄດ້ຍິນກໍມີ. ກໍຫຼາຍໆຢ່າງ. ບາງຄົນກໍບັກກັນດົນໜຶ່ງ ເພິ່ນເອີ້ນຊື່ແລ້ວກໍບໍ່ໄດ້ເອົາ ລືມ ຫຼົງ ມັນຫຼາຍຄົນ. ດຽວນີ້ເຮົາໄປກໍ ໂອ້ ແບບນີ້ແຫຼະ ຄົນເຮົາເນາະ ຖ້າບໍ່ເຮັດບໍ່ຫາພີ່ນ້ອງ ຍາມເຈັບຍາມເປັນກໍຄືເຫັນເນາະ. ມັນກໍຈຳເປັນຫັ້ນແຫຼະພີ່ນ້ອງ ໃນສິ່ງທີ່ຈຳເປັນ ຄືວ່າຫັ້ນແຫຼະ ຕ້ອງເຮັດຕ້ອງຫາ ເພາະວ່າເວລາຍາມຈຳເປັນ ເຮົາຍັງວ່າຍັງຄິດເຫັນວ່າຍັງມີເງິນຊື້ຢາເນາະ. ແມ່ນ. ເວລາເຈັບເປັນພີ່ນ້ອງ ຖ້າເຮົາບໍ່ເຮັດ ຄືເພິ່ນວ່າ ບໍ່ເຮັດຊະໂຕນັ້ນ ບໍ່ເຮັດຊະໂຕນີ້ນະ ມັນກໍບໍ່ໄດ້ເນາະ. ເພາະວ່າເຮົາກໍ ຖ້າແຕ່ລະມື້ຊິນັ່ງຢູ່ ຫຼືວ່າຊິຖ່າຍຄລິບພີ່ນ້ອງ ມັນກໍບໍ່ໄດ້ເດ້ເນາະ. ແມ່ນ. ຊິຖ່າຍລົງແລ້ວກໍຊິໄດ້ໂລດນີ້ ມັນກໍບໍ່ໄດ້ ແລ້ວກໍຈັກຍາມໃດພີ່ນ້ອງ ເພາະວ່າກໍຄືເຫັນເນາະ ເຮົາກໍມີພາລະທາງເຮືອນ ບໍ່ໄດ້ໄປໃສ ແລ້ວກໍຢູ່ເຮືອນພີ່ນ້ອງ ເບິ່ງແມ່ເຖົ້າແດ່ ທາງອ້າຍກໍມີວຽກເນາະ ຄືທາງອ້າຍເກັ່ງເພິ່ນມີວຽກຢູ່ບ້ານ ຍັງບໍ່ໄດ້ເມືອພີ່ນ້ອງ ເພາະວ່າເພິ່ນກໍມີວຽກທາງນີ້ຫັ້ນນະ ໄດ້ມາຢູ່ແລ້ວກໍຢູ່ແຫຼະ ບໍ່ໄດ້ເມືອ ຈົນມີວຽກຈຳເປັນ. ມື້ອື່ນນີ້ມີວຽກຍັງບໍ່ໄດ້ເມືອຊ້ຳ. ຕ້ອງອົດທົນພີ່ນ້ອງ ອີ່ຫຍັງກໍເຮັດໄດ້ ແລ້ວກໍຄ່ອຍເຮັດເນາະ ຊ່ອຍກັນ ເພາະວ່າຖ້າເຮົາບໍ່ເຮັດເລີຍ ຫຼືວ່າຊິຖ້າກິນແຕ່ທາງດຽວ ກໍຄິດຢູ່ວ່າ ແບບວ່າ ຖ້າຊິຫາກິນແຕ່ທາງດຽວ ຈະຊິເອົາມາແຕ່ໃສເນາະ ກໍເລີຍວ່າອົດທົນຫາ. ຄືເວລາຍາມເຮົາເຈັບເປັນ ຄືແບບເຮົາໄປຫາຟືນຕັດຫັ້ນ ເຮັດຫັ້ນເຮັດນີ້ ກໍແບບອັນຕັດ ຫຼືວ່າມັນຍັງນ້ອຍໆຫັ້ນນະ. ແຕ່ເພິ່ນຊິຖາມເຮົາວ່າແບບເງິນໄປໃສຫັ້ນນະ ແບບຄືບໍ່ຊື້ມາໃຊ້. ຖ້າເຮົາຊິເອົາໄປຊື້ ວ່າມັນແຮງຫຼາຍພີ່ນ້ອງ. ກະເກັບໄວ້ຍາມຈຳເປັນແນວນີ້ແຫຼະ ເພາະວ່າເງິນທີ່ເຮົາຫາມາມັນກໍບໍ່ຫຼາຍ ແຕ່ເຮົາ ມັນມີນຳຮ້ານນຳໃດກໍແມ່ນວ່າຫຼາຍ ແຕ່ວ່າໃນນາມຂອງເຮົາຊິເກັບໄວ້ນະ ເຮົາຊິເວົ້າວ່າບໍ່ມີສ່ຳນັ້ນ. ສຳລັບເຮົາກໍນ້ອຍເນາະ ມັນກໍເຮົາຫາເອງເຮົາພີ່ນ້ອງ ມັນກໍບໍ່ຫຼາຍດອກ ຖ້າວ່າເວລາເຈັບເປັນຫັ້ນນະ ແຕ່ເວລາຍາມເຮົາບໍ່ເປັນຫຍັງກໍຫຼາຍແລ້ວເນາະ. 2,000 ບາດພີ່ນ້ອງ ລ້ານປາຍເນາະ. 2,000 ບາດ ແມ່ນບໍ່? ລ້ານປາຍພີ່ນ້ອງ ບາງທີເຮົາມີເງິນເກັບ ເຮົາກໍວ່າຊິວ່າແບບຫຼາຍ ສຳລັບເພິ່ນກໍບໍ່ໄດ້ເນາະ ສຳລັບເຮົາກໍຫາເພື່ອຊິໄດ້ຫັ້ນແຫຼະ. ປະມານ 600,000 ປາຍແຫຼະ ພັນໜຶ່ງ 650,000 ກໍຊິປະມານລ້ານ. ມັນກໍພໍໄດ້ຍາມຈຳເປັນເນາະພີ່ນ້ອງ ຊື້ຫືດຊື້ຢາ ໃຊ້ຈ່າຍໃນຄອບຄົວຫັ້ນແຫຼະ. ຖ້າເວລາເຮົາເຈັບເປັນ ບັດຊິໄປຫາຢືມໝູ່ ມັນກໍບໍ່ໄດ້ເດ້ເນາະ ໃຜກໍບໍ່ຢາກໃຫ້ພີ່ນ້ອງ ກໍນອກຈາກເງິນກູ້ ຫຼືວ່າຢືມເນາະ. ອອກດອກນະພີ່ນ້ອງ ບໍ່ເປັນຫຍັງ ໄດ້ເນາະ ເພາະວ່າມີວ່າຜູ້ຮູ້ຈັກກໍມີ ເພິ່ນກໍໃຫ້ຢືມຕະຫຼອດ ແຕ່ວ່າເຮົາກໍບໍ່ຢືມ ແບບວ່າຖ້າເຮົາຢືມແລ້ວມັນກໍຊິເຄີຍ ແລ້ວກໍເພື່ອຊິໄປຫາເງິນມາໃຊ້ເພິ່ນເນາະ ວ່າແລ້ວກໍ ແມ່ເຖົ້າກໍສອນໃນຕອນຍັງນ້ອຍວ່າບໍ່ຢາກໃຫ້ເປັນແບບນັ້ນ ເພາະວ່າຖ້າເຮົາໄປເຮັດແລ້ວ ເວລາເຮົາໃຫຍ່ມາມັນກໍເຄີຍຫັ້ນນະ. ແມ່ນ. ມັນກໍບໍ່ຢາກເຮັດແນວນັ້ນ ແລ້ວກໍ ຈົນເຖົ້າ ບໍ່ຄິດເລີຍພີ່ນ້ອງ ຈົນເຖົ້າບໍ່ມີທາງໄປອີ່ຫຼີພຸ້ນແຫຼະ ຈັ່ງຮອດພຸ້ນມັນກໍບໍ່ປານພຸ້ນ. ແຕ່ໃຫຍ່ມາຕັ້ງແຕ່ນ້ອຍນະ ມັນກໍລຳບາກແຮງໃດ ແຕ່ກໍບໍ່ເຄີຍ ເພາະວ່າແມ່ເຖົ້າເພິ່ນບໍ່ພາເຮັດເນາະ. ມັນກະກິນຢູ່ນີ້ ມັນກະບໍ່ໄດ້ເປັນສິ່ງທີ່ແບບເຮົາຊິໄປຫາກູ້ຢືມເນາະ ຫາເອົາພີ່ນ້ອງ ກະພໍໄດ້ຢູ່ ຄືຊື້ເຂົ້າຊະເວົ້າແລ້ວກະເຮັດ ເຮົາກະແລກເອົາ ບາງທີກະເນາະ ເຮັດວຽກເຮັດຫຍັງເພິ່ນກະໃຫ້ ກະເຮົາກະບໍ່ໄດ້ຢືມ. ໃຫຍ່ມາກະແບບຄືເຫັນນັ້ນແຫຼະພີ່ນ້ອງ ເຮັດຢູ່ ຄ່າໃຊ້ຈ່າຍໃນຄອບຄົວ ແລ້ວກະເປັນຢູ່ແຕ່ລະມື້ເນາະ ຕ້ອງເຮັດ. ອັນນີ້ກະອອກໄປເບິ່ງຖ່ານເປັນຈັ່ງໃດແຫຼະ. ຍັງຖ່ານນະ ໂຍກລົງ ໃໝ່ແລ້ວ ຈັກວ່າຄວັນມັນໝຸ່ນມາ ຈັກ ອາການດີຂຶ້ນກ່ອນ ອັນນັ້ນ ທາງເອື້ອຍສາກັບອ້າຍຫາເພິ່ນອັດໄວ້ໃຫ້ແລ້ວ. ມີແຕ່ອອກໄປເກັບເຄື່ອງເກັບຫຍັງໄວ້ຊື່. ແມ່ນ ຈັ່ງໃດກໍບໍ່ເປັນຫຍັງດອກເນາະ ຕໍ່ໃຫ້ບໍ່ໄໝ້ກໍສູ້ໃໝ່ພີ່ນ້ອງ ເພາະວ່າເຮົາກໍໃຫ້ເຊົາກ່ອນ. ຫາກໍໄໝ້ໄດ້ປະມານຮອດບໍ່ເຄິ່ງໜຶ່ງແລ້ວກໍປະເລີຍ. ຄົນບໍ່ໄດ້ເຜົາພີ່ນ້ອງເອີຍ ເຜົາຖ່ານຫ້າມື້ບໍ ຈັກມື້ ເຊົາເລີຍ. ໄປ ປະມານສີ່ຫ້າມື້ແລ້ວ ແມ່ນ ກໍພໍດີສຸດທາງ. ຈັ່ງໃດເຮົາກໍດູແລຕົວເອງຫັ້ນແຫຼະເນາະ ຄືວ່າຫັ້ນແຫຼະ ເຊົາສ່ຳນັ້ນ ເຊົາແລ້ວກໍສູ້ຄືເກົ່າພີ່ນ້ອງເອີຍ. ຖ້າເຮົາຊິຖອຍໃນສິ່ງທີ່ເຮົາເປັນເທື່ອດຽວນີ້ ມັນກໍບໍ່ໄດ້ເນາະ. ທຳມາຫາກິນພີ່ນ້ອງ ຄົນເຮົາກະ ແຕ່ວ່າຮູ້ວ່າຊ່ວງໜຶ່ງນະເນາະ ມັນກໍບໍ່ໄດ້ພັກອີ່ຫຼີຫັ້ນແຫຼະ ຍາມເວັນຍາມກາງຄືນ ແລ້ວກໍຊ່ອຍໝູ່ແດ່ພີ່ນ້ອງ ຍາມເວັນກະ ຫຼາຍຢ່າງນະ ກໍເມື່ອຍຫັ້ນແຫຼະ. ຄືເຮົາເຮັດເຮົາຫຍັງ ເຮົາກໍບໍ່ໄດ້ຫວັງຫຍັງພີ່ນ້ອງ ຊ່ອຍເອົາແຕ່ອັນນັ້ນເພິ່ນຫັ້ນແຫຼະເນາະ. ຄືຜູ້ເຖົ້າກໍຊ່ອຍ ພໍໃຫ້ເພິ່ນເບົາບາງໄປ. ນ້ຳເຮົາຕົ້ມໄວ້ ຈັກວ່າບົກແຫຼະ ນ້ຳຕາໄພບໍ່? ບໍ່ ໄໝ້ໝໍ້ແລ້ວ ຕົ້ມນ້ຳໄວ້ພີ່ນ້ອງ ພໍດີໄຟມອດເນາະ ໄຄແດ່ ເດ້ ຍັງຮ້ອນໆຢູ່ເລີຍ. ເຮົາກໍຊິໄປປະສົມກັບນ້ຳເກົ່າທີ່ເຮົາແຊ່ເປືອກເຊືອກນີ້ແຫຼະໄວ້ເນາະ. ເຮົາຕົ້ມແຫຼະ ວານນີ້ກໍມາແລ້ວກໍຕົ້ມອາບພີ່ນ້ອງ ອຸ່ນໆເນາະ. ມີຫຼາຍໆຢ່າງທາງລຸ່ມພຸ້ນແຫຼະ ອຸ່ນແຮງເລີຍ ພໍໃຫ້ຕຸ່ມເຮົາຍຸບລົງເນາະ ເພາະວ່າທາງອັນໝໍເພິ່ນກໍແນະນຳຄືກັນ ຕັ້ງແຕ່ມື້ແລກພຸ້ນແຫຼະ ເພິ່ນຖາມວ່າບໍ່ໄດ້ອາບບໍ່ ເພາະວ່າມັນຫາກະຂຶ້ນ ກໍເລີຍບໍ່ທັນຕົ້ມພີ່ນ້ອງ. ນີ້ ເຮົາກໍຊິໄປຫາອັນອາບນ້ຳພີ່ນ້ອງ ຕົ້ມໄດ້ຮຽບຮ້ອຍແລ້ວ ລ້າງຕົນໂຕ. ແທ້ຈິງເພິ່ນກໍຫາກະມາແຕ່ເລາະເບິ່ງຂອງຢູ່ຂອງກິນ ແຖວເຮືອນນີ້ມັນບໍ່ຄ່ອຍມີປານໃດພີ່ນ້ອງ ບໍ່ຄືທາງເຕົາຖ່ານເນາະ ຍັງມີຫວ່າງກ້ານຂຽດ ແຕ່ວ່າມີຢູ່ໃນເຮືອນກະຍັງບໍ່ໄດ້ເຮັດກິນ. ເຮົາກໍບໍ່ສະບາຍພີ່ນ້ອງ ກິນບໍ່ໄດ້ເນາະ ເພາະວ່າມັນບໍ່ໄດ້ຮູ້ສຶກຢາກຫຍັງເລີຍ ມີແຕ່ຫາສົດແນວຮ້ອນໆ ເປັນນ້ຳເປັນຫຍັງ ມີແຕ່ເຊົາອັນນັ້ນພຸ້ນແຫຼະພີ່ນ້ອງ ແຕ່ຊິຫາກິນເຂົ້າຫຼາຍໆເນາະ. ໂດຍ ເອົາ ຈັ່ງໃດກໍມີແຕ່ວ່າຄລິບນີ້ກໍຊິຂໍຈົບຄລິບໄປກ່ອນເດີພີ່ນ້ອງເດີເນາະ. ຈັ່ງໃດກໍຂໍຂອບຄຸນຂອບຄຸນເນາະ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນທີ່ເປັນກຳລັງໃຈໃຫ້ມາໂດຍຕະຫຼອດ. ໂດຍ ຄລິບນີ້ລາໄປແລ້ວພີ່ນ້ອງ ຂໍກ່າວຄຳວ່າສະບາຍດີ.